ດ່າ ຊິບໍ່ເອີ້ນເປັນລູກເປັນຫຍັງອີກຕໍ່ໄປ. ໄດ້ຍິນນ້ອງແຕເລົ່າ. ເມົາ. ເມົາບໍ່? ແມ່ນ ໂຫດແທ້. ແມ່ນບໍ່? ວ່າແຕ່ພານໄປທົ່ວບໍ່ດຽວນີ້? ແມ່ນ ຄືວ່າມານີ້ກໍເມົາອີກແລ້ວບໍ່? ເມົາຫັ້ນແຫຼະ ມາແຕ່ຂາຍຂະໜົມວ່າຍັງຢາກຢູ່. ຍັງຢາກຫຍັງລາວ? ໄປຂາຍຂະໜົມໃນມື້ນີ້ ຂາຍຂະໜົມແລ້ວເຊົ້ານີ້. ຂາຍຂະໜົມ ມາແຕ່ຂາຍຂະໜົມວ່າຢາກ. ຢາກເຫຼົ້າ ເຈົ້າເອົາເຫຼົ້າໃຫ້ກິນບໍ່? ເຫຼົ້າໃຫ້ກິນ. ເມົາບໍ່ບັດ? ເມົາແລ້ວເບິດ. ມາໄດ້ຍິນກິນເທື່ອລະໜ້ອຍ. ເບິດແກ້ວ 100 ໜຶ່ງ. ແກ້ວມັນຢາງຊ່ຳນີ້ແຫຼະ. ແກ້ວປຸ້ງຫັ້ນເດ້ ແກ້ວຢູໂປ້ຫັ້ນເດ້ ແກ້ວເຕ້ຍຫັ້ນເດ້. ກິນເທື່ອລະໜ້ອຍ. ແກ້ວເຫຼົ້າຕົ້ມຫັ້ນເດ້. ນັ່ງແນມເບິ່ງ ກັກໜຶ່ງ. ນັ້ນເບິດຈັກເທື່ອ ມາຍ່າງມາແລ້ວກໍໄຂພາແລ້ວກໍຈັບ ເບິດສອງກັກພຸ້ນບໍ່ຈັກເນາະ. ຫາຍໂລດ. ແລ້ວ ແຕ່ຢູ່ໄທກໍເວົ້າວ່າກັກ. ເຈົ້າບໍ່ໄດ້ທຶນນຳບໍ່? ບໍ່ແລ້ວ. ລາວກໍບໍ່ມ່ວນແລ້ວ. ລາວປາກຮ້າຍກິນນຳ. ໂອ້ ແມ່ນຄວາມນ້ອງແຕເດ້ ເພາະວ່າຂ້ອຍຄຸຍກັບນ້ອງແຕເມື່ອເຊົ້ານີ້ວ່າ ມື້ນີ້ກໍເມົາອີກແລ້ວໄດ໋ ເວົ້າບອດ ລາວວ່າ ເຮັດແນວໃດໄປເບິ່ງແດ່ວ່າ ລາວວ່າ ເພິ່ນເລີຍຈ້າວມາເບິ່ງແລ້ວແມ່ນອີ່ຫຼີເນາະ. ແລະໃນເມື່ອເປັນແບບນີ້ແລ້ວ ເຈົ້າໃຫ້ໂອກາດເພິ່ນຈັກມື້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂອ້ຍ ເອົາ ໂດຍພີ່ນ້ອງ ທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ. ເປີດພາບຂຶ້ນມານີ້ກໍມາຢ້ຽມພໍ່ນ້ອງຕຸກພີ່ນ້ອງ. ກໍຄືເມື່ອເຊົ້ານີ້ເຮົາໄດ້ໂທພູດຄຸຍກັບນ້ອງແຕແລ້ວ ແມ່ໃໝ່ນ້ອງຕຸກໂທດ່ານ້ອງແຕຕະພຶດຕະພືພີ່ນ້ອງເອີຍ. ແລະບັດນີ້ເຮົາຊິມາຕິດຕາມເບິ່ງເພິ່ນອາການເປັນຈັ່ງໃດ. ຄືໄດ້ຍິນນ້ອງແຕເລົ່າວ່າເມົາອີກແລ້ວວ່າຊັ້ນ ໂທໄປນະ ເວົ້າບໍ່ຮູ້ເລື່ອງອີກແລ້ວນະ. ແຕ່ວ່າເຮົາເຂົ້າມາເບິ່ງກໍບໍ່ເຫັນອີ່ຫຼີ ເຫັນແຕ່ພໍ່ນ້ອງ ເຫັນແຕ່ພໍ່ນ້ອງ ບໍ່ເຫັນແມ່ເພິ່ນເນາະພີ່ນ້ອງ. ໄປພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ໄປອັນເບິ່ງກ່ອນ ສຳຫຼວດເບິ່ງກ່ອນພີ່ນ້ອງເອີຍ. ຕົກໃຈເດ້ ບ່າວວັດກໍໄດ້ ຫາກໍມາຮອດ ທີມງານມາຮອດແຕ່ເຫິງລະພີ່ນ້ອງເອີຍ. ໂອ້ ນັ້ນເດ້ ຫາສຳຫຼວດເບິ່ງກ່ອນ. ຄືວ່າເມົາທຶກແລ້ວ. ໂອ້ ລາວນອນ ລາວບໍ່ກ້າລົບກວນລາວພີ່ນ້ອງເອີຍ. ມີແຕ່ວ່າເຮົາຊິໄປອັນສຳພາດຜົວລາວດີກວ່າເນາະ ວ່າເກີດອີ່ຫຍັງຂຶ້ນ. ປາດໂທ້ ພໍ່ຈ້ອຍເປັນຕົວລໍ້ ແລ້ວເວົ້າງ່າຍໆ. ສະບາຍດີພໍ່ຈ້ອຍ. ນາງກັບພໍ່ຈ້ອຍນີ້ເປັນຕົວລໍ້ ແຕ່ວ່າຄູ່ມື້ດຽວນີ້ນະ ຄົນທີ່ປະບໍ່ໄດ້ນະ ຄືແມ່ມຸດ. ພໍ່ຈ້ອຍນີ້ລາວປະແລ້ວ ລາວຈັກເມືອຢູ່ມື້ວານນີ້ເນາະ. ທາງຊຸມເຮົາກໍວ່າລໍຖ້າມື້ສົ່ງທາງ ດຽວນີ້ລາວກໍຢາກເມືອຢູ່ ດຽວນີ້ກໍລາວກໍຢາກເມືອ ແຕ່ວ່າທາງເມຍລາວນີ້ຂໍໂອກາດວ່າຈະ ປ່ຽນແປງຕົວເອງ ບໍ່ກິນເຫຼົ້າ ຂໍໂອກາດວ່າຈະບໍ່ກິນເຫຼົ້າປະມານ 7 ມື້ ປະມານ 7 ມື້ແຫຼະ. ທາງ ຫຼືຫັ້ນໄດ້ກິນຕໍ່ບໍ່ ຫຼືວ່າຈັ່ງໃດ 7 ມື້ນະ? ຖ້າວ່າ 7 ມື້ນີ້ ຄືວ່າພໍ່ຈ້ອຍນີ້ຊິບໍ່ຟັງເມຍຈັກຄຳເລີຍ ແຕ່ຊິກັບເລີຍ. ບາດນີ້ຫັ້ນໄດ໋ ແມ່ນ ຕັດສິນໃຈແລ້ວ. ແມ່ນບໍ່ພໍ່ຈ້ອຍ? ແມ່ນ. ຂ້ອຍຊິມີແນວຖາມເຈົ້າຢູ່ເດ້ດຽວນີ້ ໃກ້ຊິຈົບຄລິບແລ້ວ. ບໍ່ໄດ້ຈົບແລ້ວ ຖາມໂລດແລ້ວ. ອໍ ຢ້ານວ່າມັນຊິຖາມຊ້ຳກັນຫັ້ນນະ. ເອີ ບໍ່ວ່າຖາມກໍຢ່າຊະ ຈົບຄລິບກ່ອນ. ອໍ ພີ່ນ້ອງເນາະ ດຽວບໍ່ວຽງຊິຈົບຄລິບກ່ອນເດີຊະເດີ ໃຫ້ບ່າວບອດຖາມເນາະ. ຄລິບນີ້ກໍປະມານນີ້ແຫຼະ ຖ້າວ່າຜິດພາດ ມັນ ກໍຂໍໂທດຂໍອະໄພຫຼາຍໆ. ເນາະ ວ່າສະບາຍດີ. ອ່ະ ພີ່ນ້ອງ ທີມງານກໍມາຖ່າຍກ່ອນ ເພາະວ່າຄັນຊິຖາມແບບທີມງານຊິຊ້ຳກັນເນາະ. ຕູ້ໄພ ຍັງບໍ່ບອດ? ຮະ ແມ່ນຫຍັງ? ສະບາຍດີ. ໂດຍ ສະບາຍດີຢູ່ພໍ່ຈ້ອຍ. ໂດຍ ໂຕ ເປັນໃດຄືໄດ້ຂ່າວວ່າມື້ວານນີ້ເມົາບໍ່? ຄືວ່ານ້ອງແຕວ່າໂທອັນດ່າ ຊິບໍ່ເອີ້ນເປັນລູກເປັນຫຍັງອີກຕໍ່ໄປ. ໄດ້ຍິນນ້ອງແຕເລົ່າ. ເມົາ. ເມົາບໍ່? ແມ່ນ ໂຫດແທ້. ແມ່ນບໍ່? ວ່າແຕ່ພານໄປທົ່ວບໍ່ດຽວນີ້? ແມ່ນ. ຄືວ່າມານີ້ກໍເມົາອີກແລ້ວບໍ່? ເມົາຫັ້ນແຫຼະ ມາແຕ່ຂາຍຂະໜົມວ່າຍັງຢາກຢູ່. ນີ້ຢາກຫຍັງລາວ? ໄປຂາຍຂະໜົມໃນມື້ນີ້ ຂາຍຂະໜົມແລ້ວເຊົ້ານີ້ ຂາຍຂະໜົມ ໄດ້ ມາແຕ່ຂາຍຂະໜົມວ່າຢາກ ຢາກເຫຼົ້າ ເຈົ້າເອົາເຫຼົ້າໃຫ້ກິນບໍ່? ເຫຼົ້າໃຫ້ກິນ ເມົາບໍ່ບັດນີ້? ເມົາແລ້ວເບິດ ມາໄດ້ຍິນກິນເທື່ອລະໜ້ອຍ ເບິດແກ້ວ 100 ໜຶ່ງ ແກ້ວມັນຢາງຊ່ຳນີ້ແຫຼະ ແກ້ວປຸ້ງຫັ້ນເດ້ ແກ້ວຢູໂປ້ຫັ້ນເດ້ ແກ້ວເຕ້ຍຫັ້ນເດ້ ກິນເທື່ອລະໜ້ອຍ ແກ້ວເຫຼົ້າຕົ້ມຫັ້ນເດ້ ນັ່ງແນມເບິ່ງ ກັກໜຶ່ງ ນັ້ນເບິດຈັກເທື່ອ ມາຍ່າງມາແລ້ວກໍໄຂຝາແລ້ວກໍຈັບ ເບິດສອງກັກພຸ້ນບໍ່ຈັກເນາະ ຫາຍໂລດ ແລ້ວ ແຕ່ຢູ່ໄທກໍເວົ້າວ່າກັກ ເຈົ້າບໍ່ໄດ້ທຶນນຳບໍ່? ບໍ່ແລ້ວ ລາວກໍບໍ່ມ່ວນແລ້ວ ລາວປາກຮ້າຍກິນນຳ ໂອ້ ແມ່ນຄວາມນ້ອງແຕເດ້ ເພາະວ່າຂ້ອຍຄຸຍກັບນ້ອງແຕມື້ເຊົ້ານີ້ວ່າ ມື້ນີ້ກໍເມົາອີກແລ້ວໄດ໋ ວ່າບອດ ລາວວ່າ ເຮັດແນວໃດໄປເບິ່ງແດ່ວ່າ ລາວວ່າ ເພິ່ນເລີຍຈ້າວມາເບິ່ງແລ້ວແມ່ນອີ່ຫຼີເນາະ. ແລະໃນເມື່ອເປັນແບບນີ້ແລ້ວ ເຈົ້າໃຫ້ໂອກາດເພິ່ນຈັກມື້ ໃຫ້ອາທິດໜຶ່ງ ເຈົ້າຊິເປັນຜູ້ໄປບໍ່ບາດນີ້? ແມ່ນ ອໍ ອັນນີ້ກະຟັງເດີ ຂ້ອຍຊິເວົ້າ ຖືກກໍໃຫ້ເອົາ ຜິດກໍໃຫ້ຖິ້ມ ອາຈອຍ. ຄັນເປັນແບບນີ້ລະ ຂ້ອຍຊິເວົ້າໃຫ້ຟັງ FC ນີ້ຊິບໍ່ມີຜູ້ຊ່ອຍເຈົ້າ ຄັນເມຍເຈົ້າບໍ່ປ່ຽນແປງນະ. ອັນນີ້ກໍບໍ່ແມ່ນໄດ້ວ່າເວົ້າຍົວະໃຫ້ເຈົ້າຜິດກັນກັບເມຍນະ ເວົ້າພື້ນ ຖ້າເປັນຄືເທົ່າທີ່ເຫັນດຽວນີ້ນະ ເພາະວ່າ FC ຜູ້ທີ່ຊ່ອຍກໍ ຖ້າອ້າຍຈ້ອຍນີ້ເພິ່ນນັ້ນຕັດສິນໃຈເດັດຂາດ ເພິ່ນວ່າ ເຮົາກໍຢາກຊ່ອຍຢູ່ ເພິ່ນວ່ານະ ເພິ່ນທັກມາແຕ່ອາເມລິກາພຸ້ນລະ ແຕ່ໃນເມື່ອເຫັນເປັນແບບນີ້ແລ້ວ ໂອ້ຍ ເພິ່ນວ່າ ອຸກເລີຍບໍ່? ເພິ່ນບໍ່ຊ່ອຍ ເພິ່ນວ່າ ເປັນຈັ່ງໃດ? ມີແຕ່ວ່າ ເພິ່ນລະຝາກທາງທີມງານເຮົານີ້ໃຫ້ເບິ່ງອັນພໍ່ຈ້ອຍໄປນີ້ເດີ ລາວວ່າ ອີ່ຕົນລາວນະ. ແມ່ນບໍ່ ອ້າຍຈ້ອຍ? ດີໃຈຢູ່ບໍ່ ມີຄົນເປັນຫ່ວງ? ດີໃຈ. ຖ້າເຈົ້າມັກເມຍເຈົ້າແທ້ລະ ໃຫ້ເຈົ້າອົບຮົມເອົາເມຍໂຕເອງ ລຸງຈ້ອຍ. ໃຫ້ເພິ່ນປ່ຽນເນາະ ໃຫ້ປ່ຽນແປງ ຄັນເຮັດແບບນີ້ແນວໃດກໍບໍ່ລອດ FC ເພິ່ນກໍບໍ່ພ້ອມວ່າຊິໃຫ້ເຮັດ ແລ້ວກໍບໍ່ມີໃຜຊິໃຫ້ທຶນມາລົງທຶນອີກໃດ໋ ຄັນເຮັດແບບນີ້ໄດ໋. ຫຼາຍຄົນທັກມາ ບໍ່ແລ້ວ ບໍ່ໃຫ້ທຶນແລ້ວ ເພິ່ນວ່າແນວນີ້ ບໍ່ມີໃຜເປັນບ້າໃຫ້ດອກ ເພິ່ນວ່າ. ລາວເມົາຢູ່ຫັ້ນເນາະ. ມານີ້ນະ ໄປຂາຍຂະໜົມນະ ລົງທຶນຈັກແສນລະ? 150,000 ລົງທຶນ 150,000 ແລ້ວໄດ້ກຳໄລມາເທົ່າໃດບາດນະ? 50,000 ໄດ້ກຳໄລມາ 50,000 ຊື້ເບິດເດ້ ກວ່າ 50 ນະ. ຮະ ນີ້ລະມັນກຳໄລລອດພື້ນພີ່ນ້ອງເອີຍ ກຳໄລລອດພື້ນ. ຂ້ອຍລະບໍ່ຈັກແນວເຮັດ ເປັນແບບນີ້. ນີ້ແຫຼະພີ່ນ້ອງເນາະ ສິ່ງທີ່ອັນນັ້ນເນາະ ຄາແລ້ວຂ້ອຍກໍໄດ້ ໃນເມື່ອເປັນແບບນີ້ ລຸງຈ້ອຍ ເຈົ້າມີແຕ່ໃຫ້ໂອກາດແລ້ວ ແລ້ວກໍບອກນຳ ບໍ່ແມ່ນໄດ໋ຊິບໍ່ກ້າປາກກ້າເວົ້າ ລາວເຮັດຫຍັງກໍໃຫ້ກ້າປາກກ້າເວົ້າໂລດ ເປັນຫຍັງກໍຢ່າ ເພາະວ່າເຮົາຕັດສິນໃຈເດັດຂາດແລ້ວເດ້. ສົມມຸດມັນຜິດພາດຂຶ້ນມາ ເຮົາຊິບໍ່ເອົາ ເຮົາລອງບອກລອງເວົ້າເບິ່ງກ່ອນໄດ໋. ຄຳບໍ່ເວົ້າຫຍັງນີ້ ມັນຊິເປັນການເຮົາຊິໜີໂດຍທີ່ບໍ່ໄດ້ຕັກເຕືອນ ບໍ່ໄດ້ກ່າວຫຍັງເດ້. ເຮົາຕ້ອງກ້າເວົ້າ ວ່າລາວເຮັດຫຍັງຜິດໃຈເຮົາ ເຮົາເວົ້າແບບນີ້ນະ ຮ້າຍໃຫ້ຕໍ່ໜ້າເຫັນໂລດ. ແມ່ນແລ້ວ ໜ້ອຍລາວບໍ່ຈັກໄດ໋ ຮອດມື້ເຈົ້າໄປເນາະ ສົມມຸດລາວບໍ່ປ່ຽນບໍ່ແປງ ເຈົ້າໄປປຶບໂລດນີ້ ເຈົ້າຊິຄິດບໍ່ສຳບາຍໃຈ ບໍ່ສຳບາຍໃຈເຈົ້າເອງແລ້ວ ເຮົາໄປໂດຍທີ່ບໍ່ໄດ້ຕັກເຕືອນ ບໍ່ໄດ້ກ່າວຫຍັງຫັ້ນນະ ໄປບໍ່ໄດ້ບອກ. ອັນນີ້ເຮົາໄດ້ຮ້າຍ ໄດ້ເວົ້າ ໄດ້ວ່າແລ້ວນີ້ ເຮົາສະບາຍໃຈເຮົາໄດ້ ບາດນີ້ແມ່ນຫຍັງເຮົາຢາກເວົ້າ ເຮົາເວົ້າເບິດແລ້ວເດ້. ອັນນີ້ກໍບໍ່ແມ່ນດອກວ່າສອນຜູ້ໃຫຍ່ກວ່າ ເວົ້າພື້ນຕາມເຫດຕາມຜົນມັນຫັ້ນນະ. ບອກຊື່ໆເນາະ. ແມ່ນ ເວົ້າຕາມເຫດຕາມຜົນທີ່ເຄີຍເຈີມາຫຼາຍຄູ່. ຢາກໃຫ້ປັບປ່ຽນ. ຕັ້ງແຕ່ໄປຕັດອ້ອຍຕັດຫຍັງ ແຕ່ຄາວຢູ່ປ່າຢູ່ດອນ ເພິ່ນກໍກິນບໍ່ເຫຼົ້ານະ? ບໍ່. ມາໃນເມືອງພັດກິນ. ແມ່ນ. ແນ່ ສົງໄສລາວມາພໍ້ໝູ່ເກົ່າລາວບໍ່ ລາວລະກິນນີ້ ເນາະ. ໃຜຊິກິນເຫຼົ້າ ຜູ້ຍິງເນາະ ສູບຢາເບິດມື້ລະຊອງ ກິນເຫຼົ້າເບິດມື້ລະສອງສາມກັກ. ຄັນຂວດໜຶ່ງ ອັນນີ້ເພິ່ນເອີ້ນວ່າກັກໜຶ່ງ ພາສາເຫຼົ້ານະ. ຄັນເປັກໜຶ່ງນີ້ໜ້ອຍບໍ່? ຄັນເປັກໜຶ່ງລະອັນ ເຄິ່ງໜຶ່ງບໍ່? ບໍ່ເຄິ່ງແລ້ວນີ້ ອັນນີ້ນະໄດ້ສາມສີ່ເປັກ. ອັນເປັກນະ ອັນນີ້ເອີ້ນກັກ ກັກ ເບິດມື້ລະສີ່ຫ້າກັກລະກິນນະ ສີ່ຫ້າກັກ. ປາດໂທ້ ກວ່າຮອດຂ້ອຍ ຂ້ອຍກິນມື້ລະ ມື້ລະສອງກັກເດ້ ມື້ລະເຄິ່ງເປັກກໍຍັງເມົາຂ້ອຍນະ. ອໍ ຄິດວ່າມື້ຕູ້ຄຳໄພມື້ລະສອງກັກ. ໃຜຊິກິນຫຼາຍປານນັ້ນ ບໍ່ເຄີຍກິນຫຼາຍປານນັ້ນ. ອົກເນາະ ພໍ່ຈ້ອຍເນາະ. ສົມມຸດວ່າ ຟັງເດີ ທາງເຮົາຊິຖາມຄືນ ຢູ່ໄປແບບນີ້ ເຈົ້າຢູ່ກັບເມຍນີ້ ບໍ່ມີຜູ້ໃຫ້ທຶນເຈົ້າຢູ່ແລ້ວ ໃນເມື່ອອາການເປັນແບບນີ້ ແລ້ວເຈົ້າຄວນຊິເຮັດແນວໃດຕໍ່ນີ້? ຢູ່ຈົນທະເລາະກັນຈັ່ງຊິໜີນະບໍ? ຄັນຄິດວ່າແນວທາງໃດຊິລອດ ລະພາກັນເຮັດ. ເງິນທີ່ເສຍຄ່າຫ້ອງໄປແລ້ວນີ້ ສົມມຸດວ່າກະພໍຖິ້ມໄດ້ ໄປຫາງານທາງອື່ນກະຖິ້ມເດ້ ມັນຈຳເປັນເດ້. ຄັນຢາກຢູ່ນຳກັນນະ ຈັກຄັນວ່າຮອດອາທິດໜຶ່ງລະດີກະໄປ ບໍ່ດີກະໄປນະ ຈັກແບບນັ້ນ. ຄັນວ່າຍັງຊິຢາກເອົາກັນ ຮັກແພງກັນຢູ່ ລະມີແຕ່ວ່າຫາທາງ ທາງເນາະ ທາງເອົາຕົວເອງລອດ. ອັນນີ້ກໍບໍ່ແມ່ນວ່າເວົ້າໃຫ້ຍຸແຍ່ໃຫ້ຜິດກັນໃດ ເຮົາກໍໄດ້ເວົ້າເຮັດໃຫ້ເຂົາເຈົ້າຫັ້ນແຫຼະຖືກກັນ. ມັນບໍ່ເປັນນະ ເມຍເຈົ້າເລີ່ມຄືສາວໃບໄປຄູ່ມື້ແລ້ວເດ້ນີ້. ເຈົ້າເຄີຍຮູ້ຈັກບໍ່ສາວໃບ? ເຄີຍເບິ່ງເລີຍ. ຂ້ອຍກໍໄປເວົ້າກັບລາວນີ້ ບໍ່ແມ່ນດອກວ່າຂ້ອຍພ້ອມທາງເມຍເຈົ້າກໍໄດ້ ຄັນຊິເວົ້າຂັດໃຈລາວ ລາວພັດຮ້າຍເນາະ ບ່າວຈ້ອຍ. ຄືເຫັນນັ້ນແຫຼະ ເຈົ້າຊິເຮັດແນວໃດຊະ? ເບິດກ້ຽງບໍ່ ໄປຂາຍຂະໜົມມານີ້? ເປັນແນວໃດ ຄືວ່າມື້ວານນີ້ວ່າຊິໄປອັນຢືມໜີ້ນຳເພິ່ນ ແລ້ວເພິ່ນໃຫ້ຢືມບໍ່? ໃຫ້. ໃຫ້ຢືມເທົ່າໃດນະ? ໃຫ້ 300,000. ໃຫ້ 300,000 ແລ້ວບັດຄືລົງ 150,000 ໜຶ່ງຊັ້ນນະ? 150,000 ອັນ ໄວ້ 150,000 ຈົ່ງໄວ້ 150,000. ແມ່ນ ເຫຼື້ອມແລ້ວປານນີ້ເນາະ ເມຍເຈົ້າ. ດຽວນີ້ນະເປັນໜີ້ແມ່ຄ້ານະ 300,000 ບໍ? ແມ່ນ. ເອົາແລ້ວບາດນີ້ ບ່າວຈ້ອຍ ເຈົ້າຊິຫາເງິນໃສມາໃຊ້ແທນລຸງຈ້ອຍນີ້? ຈັກແລ້ວ ຂ້ອຍກໍຍອມຄືກັນແລ້ວ ເລື່ອງນີ້ກໍໃຫ້ຄຳຕອບບໍ່ໄດ້ຄືກັນ. ໄປຢືມເພິ່ນນັ້ນ 300,000 ລົງທຶນ 150,000 ແຕ່ວ່າໄປລົງທຶນນັ້ນເທົ່າໃດ? 150,000 ຈົ່ງໄວ້ 150,000. ຊື້ມາກັກໜຶ່ງບໍ່ ຫຼືບໍ່ໄດ້ຊື້? ອັນນີ້ເພິ່ນຕົ້ມນັ້ນແຖວໃກ້ນີ້ບໍ່? ຊື້ເອົາ. ຊື້. ເອົາ ໄປຂາຍນຳກັນເນາະ ຂະໜົມນະ. ແຕ່ວ່າພໍມາຮອດວ່າຢາກ ວ່າຢາກເອົາ ຊື້ໃໝ່. ມາກິນ ມາກິນເທື່ອລະໜ້ອຍຢູ່ນານເບິດ. ຄັນບໍ່ຊື້ລາວຮ້າຍບໍ່? ກໍບໍ່ຮ້າຍ. ນີ້ລະສິ່ງທີ່ຂ້ອຍຢາກເວົ້າລຸງຈ້ອຍ ສິ່ງມັນບໍ່ຄວນເຈົ້າກໍຄວນຫ້າມຮ້າຍລອງເບິ່ງ ເຊັ່ນຊື້ເຫຼົ້າມາກິນແບບນີ້ ມັນບໍ່ຄວນແລ້ວ. ເຮົາເປັນຜູ້ຍ່າວຍິງ ເຮົາຊິສະຫຼອງເກີນເວີນແບບໃດ ຈັ່ງກິນຮອດເຫຼົ້າ ມີງານເທດສະການອັນໃດ ເຈົ້າຍັງໄປສະໜັບສະໜູນລາວຊ້ຳ ຊື້ມາໃຫ້ກິນຍ້ອນຂໍ້ດຽວ ເຈົ້າໄປຊື້ຍ້ອນຢ້ານລາວຮ້າຍ ຢ້ານລາວໂວຍວາຍຊັ້ນນະ. ມັນເປັນແບບນີ້ລະ ເຈົ້າຕ້ອງແກ້ແຕ່ຕົ້ນເຫດໄດ້ບາດ. ຄັນສົມມຸດລາວຢາກກໍເຈົ້າລອງຫ້າມ ບໍ່ໃຫ້ກິນເນາະ ບໍ່ໃຫ້ກິນແລ້ວ. ອັນນີ້ໄປຊື້ມາໃຫ້ຊ້ຳ ມັນເປັນສະໜັບສະໜູນເດ້ອັນນີ້. ໃຫ້ກິນ ຂໍກິນມື້ດຽວ ເພິ່ນວ່າ ເພິ່ນເວົ້າຂໍກິນມື້ດຽວ. ໃຫ້ໂອກາດຊັ້ນນະ. ຄັນວ່າມື້ໜ້າ ຄັນວ່າມື້ໜ້າວ່າຂໍກິນອີກມື້ດຽວນີ້ມັນ ມື້ໜ້າກໍມື້ດຽວອີກ ບໍ່ແມ່ນ ມື້ດຽວອີກແລ້ວ. ມີແຕ່ວ່າມື້ດຽວເລື້ອຍໆ. ການແບບນີ້ນີ້ຜິດ ເຮົາຕ້ອງວ່າໄປຕາມຜິດໄດ໋. ເຖິງຊິຮ້າຍຊິດ່າກັນກໍຢ່າ ເຮົາຕ້ອງຍຶດຫຼັກຂໍ້ທີ່ຖືກຕ້ອງ. ຂໍ້ທີ່ຖືກຕ້ອງເຮັດບໍ່ໄດ້ ຄວນຊິລອດຊິບໍ່ລອດນະ ຊິເອົາໂຕເຮົາເອງລອດເນາະ ໃຫ້ມັນຜ່ານຈຸດໆນີ້ໄປ. ແບບບ່າວຈ້ອຍນີ້ ລາວຂໍໄປຫຼິ້ນຜູ້ສາວມື້ນີ້ມື້ດຽວ ເມຍລາວໃຫ້ໂອກາດ ບ່າວຈ້ອຍສະແດງເຮົານີ້ ມື້ໜ້າຂໍອີກ ຢ່າບໍ່ໄດ້ເດ້ເນາະບ່າວຈ້ອຍ. ມັນບໍ່ແມ່ນ ຢ່າເວົ້າແບບນັ້ນນະບ່າວບອດ. ຢອກບ່າວຈ້ອຍເນາະ ເວົ້າແບບນັ້ນໄປເລື້ອຍ ເວົ້າບໍ່ໃຫ້ຄຽດ ອັນນີ້ກໍເວົ້າເພີນ ເວົ້າຫຼິ້ນເວົ້າຫົວ. ຫັ້ນນະ ເວົ້າສົມທຽບກັນ ເວົ້າຫຍອກກັນ ຂໍ້ທີ່ມັນຜິດຫັ້ນນະ ເຮົາບໍ່ຄວນເຮັດ ຄວນໄດ້ບໍ່ໃຫ້ມີເທື່ອໜຶ່ງ ແລ້ວກໍບໍ່ໃຫ້ມີເທື່ອສອງ ຖ້າເປັນໄປໄດ້ນະ ຖ້າເປັນໄປບໍ່ໄດ້ກໍແມ່ນຄວາມເຈົ້າແລ້ວ ໃຫ້ໂອກາດເພິ່ນ ເຈົ້ານະກຳນົດໃຫ້ 7 ມື້ເນາະ ນັບແຮງກັນເລີຍ ເອົ້າ ຄັນຍັງເມົາເຫຼົ້າໂວຍວາຍ ເອົາຄ້ອນຕີລາວອີກຄືເກົ່າ ລາວໜີ ເລີ່ມແຕ່ມື້ນີ້ໄປບໍ່? ແມ່ນ ລາວສັນຍາກັນແລ້ວ ເລີ່ມແຕ່ມື້ນີ້ໄປ ການຜົວເມຍນີ້ ເລື່ອງທີ່ຮັກແພງກັນທີ່ສຸດລະແມ່ນໄທເຈົ້າ ຂ້ອຍນະເປັນຄົນນອກຊື່ໆ ມາຖ່າຍນະ ຂ້ອຍບໍ່ຮູ້ວ່າໄທເຈົ້າຮັກແພງກັນສ່ຳໃດ ເລື່ອງໃຫ້ໂອກາດທິດໜຶ່ງຫຼືບໍ່ ເດືອນຫຼືເປັນປີ ປ່ອຍໃຫ້ເປັນເລື່ອງຂອງໂອກາດ ແຕ່ວ່າຄວາມຮັກແພງກັນນີ້ ບໍ່ຕ້ອງມີຈຳກັດວ່າທິດບໍ່ທິດ ແມ່ນ ເທື່ອເຮົາຢູ່ເຮົາຮັກແພງກັນຕະຫຼອດໄປຕະຫຼອດຊີວິດກໍມີເດ້ ເທື່ອກິນເຫຼົ້າດ້າມເລັກດ້າມໜ້ອຍມາ ເຈົ້າວ່າຕັ້ງໃຫ້ໂອກາດເຂົານະທິດໜຶ່ງ ແຕ່ວ່າເຈົ້າພັດຍັງຮັກແພງເຂົາຢູ່ນີ້ ເຈົ້າຊິເຮັດບໍ່ໄດ້ ເຊື່ອຂ້ອຍໂລດ ເພາະວ່າຫົວໃຈນີ້ມັນສັ່ງບໍ່ໄດ້ດອກເນາະບ່າວຈ້ອຍ ແມ່ນບໍ່ບ່າວຈ້ອຍ? ແມ່ນ ມັນບໍ່ມີເຫດຜົນດອກ ຄັນໄດ້ມັກແລ້ວນະ ແມ່ນບໍ່? ແມ່ນແຫຼະ ເຮົາຕ້ອງແຍກແຍະອອກເດ້ເນາະ ໂຕໃດຄວນບໍ່ຄວນກໍໄດ້ ເຈົ້າເວົ້າໄດ້ ບໍ່ຢາກໃຫ້ເວົ້າດອກວ່າໃຫ້ໂອກາດທິດໜຶ່ງ ບໍ່ໃຫ້ໂອກາດ ຊິຢູ່ຈົນກວ່າເຮົາເບື່ອຊີ້ດອກ ເຮົາອົດບໍ່ໄດ້ມື້ໃດເຮົາຈັ່ງໄປ ໜ້ອຍມັນຊິບີບບັງຄັບໂຕເອງ ໜ້ອຍໂຕເອງຍັງຮັກແພງຢູ່ ຢ້ານເສຍຄຳເວົ້າ ເຫັນອ້າຍນ້ອງທີມງານຢູທູບມາວ່າ ໂອ້ຍ ກູໃຫ້ສັນຍາເຂົາໄດ້ທິດໜຶ່ງນີ້ ກູຄືຍັງມັກເມຍແທ້ ເວົ້າຂໍອະນຸຍາດນຳເດີເນາະ ກູຊິໜີບໍ່ ຫຼືວ່າຈັ່ງໃດ ຄັນບໍ່ໜີພັດຢ້ານເສຍຄຳເວົ້າໂຕເອງ ບໍ່ໄດ້ ໃຫ້ເຮັດຕາມໃຈໂຕເອງ ເຮັດແນວໃດໂຕເອງຊິມີຄວາມສຸກ ເຮັດແນວໃດບັດນີ້ ບໍ່ຈັກເລີຍ ນີ້ແຫຼະ ຂ້ອຍຈັ່ງບໍ່ຢາກໃຫ້ກຳນົດໃຫ້ ຫຍັງຫັ້ນນະ ໃສ່ ທາງນ້ອງນຸ່ງນີ້ບໍ່ຢາກໃຫ້ກຳນົດໃຫ້ປານນັ້ນ ແນວໃດກໍເນາະ ບ່າວຈ້ອຍ ໃຈ ກຳນົດໃຫ້ມັນຊິເປັນຂໍ້ບີບບັງຄັບໂຕເອງ ແບບໂຕເອງເພິ່ນຍັງມັກຢູ່ ຄົບວ່າ ໄດ້ເວົ້າກັບເພິ່ນ ທາງປ່ຽນນະ ຄົນເຮົານີ້ບໍ່ມີໃຜປ່ຽນປຶບໄດ້ບາດດຽວດອກ ມັນຕ້ອງຄ່ອຍທີລະໜ້ອຍລະໜ້ອຍ ແບບວ່າຫີນມັນຍັງມີມື້ແວບມື້ຈ່ອຍ ນ້ຳຢາດໃສ່ເນາະ ເວລາເຮົາໄປພົ່ນຜ້າ ເວົ້າແບບໃດນະ ຮະ ເວົ້າພື້ນນະ ຊິໃຫ້ລາວປ່ຽນປຶບບາດດຽວ ຢ່າໃຫ້ເດ້ ເວົ້າພື້ນ ເວົ້າໃຫ້ກຳລັງໃຈລາວຫັ້ນແຫຼະ ແມ່ນຢູ່ FC ກໍເຊຍຫຼາຍວ່າ ເວົ້ານີ້ທີມນີ້ເນາະ ເມຍລາວບໍ່ໄດ້ຍິນນຳເດີ້ນະ FC ເພິ່ນກໍເຊຍວ່າໃຫ້ປະໂລດ ປະໂລດຫັ້ນນະ ແມ່ນແນ່ ບ່າວໂອລິເພິ່ນຢູ່ກັບເມຍລາວຢູ່ຫັ້ນນະ ແບບນີ້ນະ ວ່າຊິໃຫ້ບ່າວໂອລິປະນີ້ມັນເປັນໄປບໍ່ໄດ້ເນາະ ຂ້ອຍບໍ່ໄດ້ເຊຍໃຫ້ລາວປະ ຂ້ອຍນະຢາກໃຫ້ຮັກແພງກັນ ໃນໃຈຂ້ອຍຄວາມຈິງ ຢາກໃຫ້ປ່ຽນຫັ້ນນະ ຢາກໃຫ້ປ່ຽນແປງເນາະ ຢາກໃຫ້ເມຍລາວປ່ຽນຫາລາວ ແນວໃດມັນມຶນມັນເມົາກໍບໍ່ຢາກໃຫ້ກິນແລ້ວ ຢາກໃຫ້ປ່ຽນ ຢາກໃຫ້ ຂະໜາດຂ້ອຍຍັງເຕັມຮ້ອຍ ຂ້ອຍຍັງບໍ່ກິນ ໃນໃຈແຕ່ລະຄົນນະ FC ທີ່ເພິ່ນເຊຍໃຫ້ປະ ເພິ່ນກໍຄິດວ່າເອື້ອຍມົດນະບໍ່ປ່ຽນແປງຊື່ໆ ຄັນປ່ຽນແປງແລ້ວກໍດີເນາະ ແມ່ຈ້ອຍ ມີແຕ່ຜູ້ສະໜັບສະໜູນ ເຫັນບໍ່? ແມ່ຈ້ອຍຊິໃຫ້ລາວ ຫຼາຍຄົນເພິ່ນສົ່ງເງິນມາໃຫ້ເຈົ້າລົງທຶນ ກໍຍ້ອນຢາກໃຫ້ເຈົ້າຢູ່ຮັກແພງກັນຫັ້ນແຫຼະ ບໍ່ໄດ້ໃຫ້ບໍ່ມື້ນີ້ອາຈ້ອຍນະ ຖາມ ຍັງແລ້ວລາວຫົວ ເມຍລາວຢູ່ນຳເນາະ ຄັນເມຍລາວບໍ່ຢູ່ນຳນີ້ຊິໃຫ້ບໍ່? ຊິໃຫ້ບໍ່ຈ້ອຍ? ໃຫ້ ໂອ້ຍ ຊິໃຫ້ ເນາະ ບັງຄັບໃຫ້ລາວໃຫ້ເລີຍນີ້ ບໍ່ຈ້ອຍຍົວໃຫ້ລາວໃຫ້ນີ້ ສ້າງເປັນອັນນີ້ເນາະ ມີຫຍັງຢາກຖາມເພີ່ມເຕີມບໍ່ທີມງານ? ໃຫ້ບໍ່ຈ້ອຍຖາມດູ ໂອ້ ຂ້ອຍຊິໄດ້ຈົບຄລິບແລ້ວ ຢ່າພາຈົບ ໃຫ້ບໍ່ຈ້ອຍແນະນຳອັນບໍ່ຈ້ອຍແດ່ ແນະນຳວ່າໃດ? ໃຫ້ບ່າວຈ້ອຍນະ ແນະນຳບ່າວຈ້ອຍ ໃຫ້ລາວ ໃຫ້ລູກເມຍລາວປ່ຽນແປງຫັ້ນແຫຼະເນາະ ບ່າວຈ້ອຍແນະນຳບໍ່ນະ? ພໍຊິເຮັດໄດ້ຢູ່ບໍ່? ວ່າຊິໄດ້ ວ່າຊິໄດ້ ຄັນຊິໄດ້ ຄັນຊິໄດ້ ກໍຍັງບໍ່ 100% ຕ້ອງໃຫ້ບ່າວຈ້ອຍກັບບ່າວຈ້ອຍຄຸຍກັນຈັ່ງຖືກເນາະ ນັ້ນແຫຼະ ຈ້ອຍ ຈ້ອຍເດ້ ຈ້ອຍນ້ອຍຈ້ອຍໃຫຍ່ ແນວນັ້ນລະ ລຸງຈ້ອຍ ຂ້ອຍຊິໄດ້ຈົບຄລິບແລ້ວເນາະ ສະບາຍດີ 2 ນາທີ ພີ່ນ້ອງເອີຍ ທາງເຮົາກະເວົ້າໄປເບິດແລ້ວ ແນວ ທີ່ຢາກເວົ້າກໍໄດ້ ພີ່ນ້ອງເອີຍ. ມື້ນີ້ເພິ່ນໄປຂາຍຂະໜົມມາເບິດແລ້ວວ່າຊັ້ນ. ນີ້ເດ້ ທາງອັນ ຢ່າກວນລາວ ລາວກຳລັງຫຼັບ ລາວເມົາແຮງ ລາວເບິດກັກໜຶ່ງ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍຊິຂໍຈົບຄລິບລົງສ່ຳນີ້ສາກ່ອນເດີ ບາດນີ້ ຂໍໃຫ້ທີມງານເບິ່ງສຳພາດກ່ອນ. ໂດຍ.